ຄຸມຫ້ອງນ້ຳແລ້ວແຕ່ວານນີ້. ແມ່ນ. ວ່າເພິ່ນຊິອັນນັ້ນ ເອົາແສງມາ ເພິ່ນຍັງບໍ່ໄດ້. ໂອ້ ນ້ຳຈົນເຕັມເນາະ ນ້ຳຊິເຕັມກ່ອນເດ້ ຝົນຕົກມານີ້. ບໍ່ເຕັມດອກ. ເຕັມແລ້ວ ຝົນຕົກມາ. ໂອ້ ເນາະ ຝົນມານີ້ຢ້ານໄດ້ສະອອກຢູ່ນີ້ ແຕ່ນີ້ກໍຍັງໄດ້ສະບໍ່? ກໍບໍ່ສະ. ວານນີ້ກໍຕັກ. ໂອ້ ບາດເຮົາແສງລົງຫັ້ນໄດ້ສະ? ໄດ້ສະອອກ. ກໍເອົາລົງເລີຍກໍໄດ້ ບໍ່ ມັນກໍຕັກເອົາ. ຕັກເອົາກ່ອນລະ. ເອົາລົງ. ນ້ຳ ຄິດວ່າເພິ່ນຊິເອົາແສງມາແລ້ວ ເຮົາຊິໄດ້ເຮັດຕົວນີ້ ມັນຈຶ່ງບໍ່ເກະຕົວນີ້ ນີ້ມັນເຈື່ອນຕົວນີ້ ຕີນເສົາ. ອໍ ແລ້ວເອົາດິນຖົມເລີຍ ແລ້ວແຈມັນ. ໂດຍ ໂດຍ. ແສງມາ. ນີ້ກໍເພິ່ນເອົາມາຂຸດໃນຜາ. ເພິ່ນວ່າວານນີ້ຢ້ານວ່າຍັງບໍ່ທັນແລ້ວ ເພິ່ນວ່າ ທາງອ້າຍຕຽງວ່າ ດຽວຈັກໜ້ອຍເຮົາຖ່າຍຄລິບແລ້ວຊິແຊັດບອກເພິ່ນ ຢ້ານເພິ່ນບໍ່ຮູ້ ວານ. ອ້າວ ພີ່ນ້ອງເນາະ ເປີດພາບຂຶ້ນມາໃນມື້ນີ້ ພີ່ນ້ອງເນາະ ໃນຕອນເຊົ້າໆ ພີ່ນ້ອງເນາະ ກໍເຂົ້າມາທາງບ້ານທາງເຮືອນຂອງລຸງອາດ ແມ່ບົວຄຳເພິ່ນອີກຄືເກົ່າ ມື້ນີ້ ພີ່ນ້ອງເນາະ ວ່າຊິມາເຊົ້າກໍບໍ່ເຊົ້າ ມື້ນີ້ ພີ່ນ້ອງເນາະ ກໍເກືອບ 10 ໂມງແລ້ວ ພີ່ນ້ອງເອີຍ ມາຮອດນີ້ເນາະ ເດີ ພີ່ນ້ອງເອີຍ ເຂົ້າມາບັດນີ້ກໍທາງຊ່າງເພິ່ນກໍມາເຮັດວຽກຄືເກົ່າ ພີ່ນ້ອງເນາະ ຈັກເພິ່ນເຮັດຮອດໃສແລ້ວ ພີ່ນ້ອງເອີຍ ເພາະວ່າວານນີ້ນ້ອງປາໄຊກໍເຂົ້າມາແຕ່ຕອນເຊົ້າ ພີ່ນ້ອງເນາະ ເຂົ້າມາເບິ່ງແຕ່ຕອນເພິ່ນຂຸດຂຸມຫ້ອງນ້ຳ ກໍຍັງບໍ່ຮູ້ວ່າເພິ່ນຂຸດແລ້ວແຫຼະຫຼືບໍ່ ພີ່ນ້ອງເນາະ ມີຄົນເຂົ້າມາອັບເດດບໍ່ ວານນີ້ກໍບໍ່ຮູ້ ພີ່ນ້ອງເນາະ ເພາະນ້ອງປາໄຊມາແຕ່ທາງບ້ານທາງເຮືອນຂອງສາວພອນ ວານນີ້ກໍທ່ຽງຄືນ ພີ່ນ້ອງເນາະ 2 ທຸ່ມ 3 ທຸ່ມນີ້ແຫຼະ ພີ່ນ້ອງເອີຍ 2 ທຸ່ມ 2 ທຸ່ມກວ່າ ພີ່ນ້ອງເອີຍ ເພາະວ່າທີແລກວ່າຊິອອກມາຕັ້ງແຕ່ 5 ໂມງເນາະ ພີ່ນ້ອງເນາະ ແຕ່ວ່າພໍດີກຳລັງຊິອອກມາ ພີ່ນ້ອງເນາະ ທາງອ້າຍຕຽງເພິ່ນກໍເຂົ້າໄປ ກໍເລີຍຖ້າກັນ ຖ້າທາງອ້າຍເພິ່ນຖ່າຍຄລິບເນາະ ແລ້ວກໍຈັ່ງອອກມາພ້ອມກັນຄືນນີ້ ພີ່ນ້ອງເນາະ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກໍ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີ ພີ່ນ້ອງເດີ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວ ພີ່ນ້ອງເອີຍ. ມາພົບມາພໍ້ກັນໃນບັນຍາກາດຊ່ວງໃກ້ຊິທ່ຽງ ພີ່ນ້ອງເນາະ ກໍຊິພາພີ່ນ້ອງມາເບິ່ງມາຊົມທາງບ້ານເຮືອນຂອງອ້າຍອາດເນາະ ວ່າທາງຊ່າງເພິ່ນເຮັດຮອດໃສແລ້ວ ຄືວ່າເປັນແນວໃດບໍ່ ພີ່ນ້ອງເນາະ ໄປພີ່ນ້ອງເອີຍ ເພື່ອເປັນການສຶກສາເສຍເວລາ ດຽວເຂົ້າໄປເບິ່ງໄປຊົມກັນ ພີ່ນ້ອງ. ຄັບ ເດີ ພີ່ນ້ອງເນາະ. ເອົ້າ ມາບັດນີ້ໃສ່ແວ່ນແລ້ວບັດນີ້ເນາະ ເປັນແນວໃດ? ສະບາຍດີເດີ. ສະບາຍດີ ບ່າວໄຊ. ໂດຍ ເປັນໃດຄືໃສ່ແວ່ນແລ້ວນະ? ໃສ່ແວ່ນມາຈະຊື້ນ້ຳແຂງໃຫ້ເຂົາ. ມາຊື້ນ້ຳແຂງ ຊື້ແລ້ວບໍ່? ຊື້ກໍບໍ່ຫຼາຍດອກ. ຊື້ເທົ່າໃດ? ຊື້ 10 ພັນ. ໂອ້ ກໍເຕັມກະຕິກແລ້ວວ່າ. ບໍ່ເຕັມ. ບໍ່ເຕັມຊ້ຳ. ເອົາ ຖ້າໄປອີກອັນໜຶ່ງເອົາ ໃຄແຕ່ເຮົາບໍ່ຊື້ຫຼາຍເນາະ. ໄປຊື້ສອງຖົງຢູ່ ໂອ້ຍ ຢ້ານມັນຍັງເຫຼືອວ່າທີແລກ. ບໍ່ເຫຼືອ. ຈ້າງມາເຮັດວຽກ ຫຼາຍໆເດີ ນ້ຳແຂງມື້ລະ 10 ມື້ລະ 10 5,000 ມື້ນີ້. ກໍຢ່າແລ້ວ. ຢ້ານເຮົາບໍ່ໄດ້ເຂົ້າມາ ບໍ່ເລີຍອອກໄປຊື້. ນັ້ນແຫຼະ ເພິ່ນຢາກກິນນ້ຳແຫຼະ ໄດ້ຍິນເພິ່ນ ໂອ້ ກິນນ້ຳກໍເດີ ເປີດ ເລີຍອອກໄປຊື້ຕິ. ເພິ່ນບອກໃຫ້ໃສ່ນ້ຳນະ. ແຕ່ວ່າມີວຽກແດ່. ກໍລົງມາແຕ່ພຸ້ນ ພະລານມື້ຄືນ. ບໍ່ເຫັນຈັກມື້ ສາມມື້. ວ້າວ ວານນີ້ເຮົາມາຢູ່. ໃຊ່ ຕອນເຊົ້ານີ້. ວານນີ້ມາເນາະ. ຈື່ບໍ່ໄດ້ແລ້ວ ມື້ຊືນບໍ່ມາ. ນອນລະວ່າມື້ວານ ມື້ຊືນເນາະ. ມື້ຊືນນະ ມື້ຊືນນະໄປວຽກ. ບໍ່ໄດ້ແມ່ນໄດ້ນອນບໍ່. ມື້ຊືນນອນ. ພີ່ນ້ອງເອີຍ ໂທ້ ທາງຊ່າງເພິ່ນເຮັດຮອດໃສແລ້ວເດ້ອັນນີ້ເນາະ. ຢູ່ໃນຂັ້ນຕອນຫຍັງນີ້ອ້າຍ? ສະບາຍດີອ້າຍເດີ. ຖ້າຜູ້ນັ້ນແຫຼະ. ຜູ້ໃດ? ເສື້ອດຳບໍ່? ເພິ່ນເປັນວິຊາການ. ອໍ ເປັນຫຍັງເນາະ. ເປັນລູກມືເພິ່ນດີ. ລູກມືບໍ່? ສະບາຍດີອ້າຍເດີ. ໂອ້ຍ ຂັ້ນຕອນຫຍັງນີ້? ອໍ ອັນນັ້ນຂຸດຂຸມມັນ ຕັ້ງເສົາ. ອໍ ຂຸດຂຸມຕຽມຕັ້ງເສົາ. ແມ່ນ ເທກັນເປື້ອນ. ເທກັນເປື້ອນໄວ້. ຂຸດແລ້ວເທແລ້ວນີ້ກໍຕັ້ງເລີຍບໍ່? ຄືວ່າຖ້າທາງໄອ້ຕຽງມາ. ຖ້າຕົວນີ້ແຫ້ງກ່ອນແລ້ວຕີ. ຖ້າຕົວນີ້ແຫ້ງເລີຍ ແມ່ນ ຕັ້ງເລີຍ. ແມ່ນ ມື້ອື່ນຕັ້ງໄດ້. ເທໄວ້ນະ. ແຕ່ວ່າປູນມີແລ້ວ ປູນ. ປູນຍັງ. ອໍ ກະສອບດຽວ ເພິ່ນ ບ່າວຊຽງບໍ່ຊິເອົາ ເພິ່ນຊິເອົາອອກມາໃຫ້ມື້ນີ້. ອໍ ແລ້ວຂຸດ ຂຸດໄວ້ຖ້າເນາະ. ຍັງຮອດດິນແຫ້ງເລີຍຈ້ະ. ຫື? ຮອດດິນແຫ້ງ. ນີ້ເນາະ ຈັກແມັດນີ້ອ້າຍ ຂຸດລົງນີ້? ຂຸດລົງ ຈັກເຊັນ? 60. 60 ເຊັນ. ແຕ່ນັ້ນ ແຕ່ໜ້າດິນລົງໄປ 60. ອໍ. ເອົາໄປເຂົ້າຫ້ອງນ້ຳໃສ່ເນາະ. ແລະ ໄປຫ້ອງຕົວນີ້ມື້ນີ້ ໂອ້ ມື້ນີ້ໄປຫ້ອງຕົວນີ້. ອ້າຍອາດຫະ. ເຫັນຍ່າງລົງໄປທາງນີ້ບໍ່? ແຕ່ເກົ່າມັນໄປຫ້ອງ ພຸ້ນໆ ມາແລ້ວ ເສື້ອແດງໆ ພຸ້ນແມ່ນບໍ່? ຮີບມາແລ້ວ. ເອົາແລ້ວ ກົບໂຕນນ້ຳໄດ້ເດີ ລົງເອົາແມ່ລີ. ອົດເອົາເນາະ ຈັກໜ້ອຍກໍໄດ້ເຂົ້າແລ້ວ. ກະວ່າປະມານຈັກທິດນີ້ຊ່າງ? ຫ້ອງນະ ຄັນອຸປະກອນຄົບເລີຍນີ້. ແມ່ນ ແລ້ວກໍ ເຮັດຕໍ່ເນື່ອງ. ມີອັນນັ້ນນະ ມັນຊ້າຍ້ອນ ຮະ? ຊ້າຍ້ອນບໍ່ມີໄຟມາເຈາະ. ເຈາະ. ຢ້ານຊ້າຍ້ອນບໍ່ມີໄຟ. ແມ່ນ. ອໍ ຄັນມີໄຟນີ້ຊິໄວຢູ່ບໍ່? ແມ່ນ ມັນໃຊ້ອັນນັ້ນ ສົມມຸດຕັດໄມ້ເຮົາກໍໃຊ້ເຄື່ອງຈັກ. ນີ້ ອີຫຍັງ ອັນແຜ່ນເຮົາກໍຕັດສາກເອົາເຄື່ອງຈັກຕັດ. ດຽວນີ້ມັນກໍຊ້າ. ຫົກຂຸມເນາະ ແມ່ນບໍ່? ຫົກຂຸມ ຫ້ອງນ້ຳຫ້ອງຄົວຕິດກັນເລີຍເນາະ. ນີ້ພີ່ນ້ອງເອີຍ ເພິ່ນກຳລັງຄຶງ ກຳລັງອັນ ແມ່ນບໍ່? ເວົ້າຖືກຢູ່ບໍ່? ຖືກ ກຳລັງຄຶງ ກຳລັງເຄັງບໍ່ພີ່ນ້ອງ? ຂຸມຫ້ອງນ້ຳແລ້ວແຕ່ວານນີ້. ແມ່ນ. ວ່າເພິ່ນຊິອັນນັ້ນ ເອົາແສງມາ ເພິ່ນຍັງບໍ່ໄດ້. ໂອ້ ນ້ຳຈົນເຕັມເນາະ ນ້ຳຊິເຕັມກ່ອນເດ້ນີ້ ຝົນຕົກມານີ້. ບໍ່ເຕັມດອກ. ເຕັມແລ້ວ ຝົນຕົກມາ. ໂອ້ ພີ່ນ້ອງ ຝົນມານີ້ຢ້ານໄດ້ສະອອກຢູ່ນີ້ ແຕ່ນີ້ກໍຍັງໄດ້ສະບໍ່? ກໍບໍ່ສະ. ວານນີ້ກໍຕັກ. ໂອ້ ບາດເຮົາແສງລົງຫັ້ນໄດ້ສະ? ໄດ້ສະອອກ. ກໍເອົາລົງເລີຍກໍໄດ້ ບໍ່ ມັນກໍຕັກອອກ. ຕັກອອກກ່ອນລະ. ເອົາລົງ. ນ້ຳ ຄິດວ່າເພິ່ນຊິເອົາແສງມາແລ້ວເຮົາຊິໄດ້ເຮັດຕົວນີ້ ມັນຈຶ່ງບໍ່ເກະຕົວນີ້ ນີ້ມັນເຈື່ອນຕົວນີ້ຕີນເສົາ. ອໍ ແລ້ວເອົາດິນຖົມເລີຍ ແລ້ວແຈມັນ. ໂດຍ ໂດຍ. ແສງມາ. ນີ້ເພິ່ນເອົາມາທຸບນີ້ຖ້າ. ເພິ່ນວ່າວານນີ້ຢ້ານວ່າຍັງບໍ່ທັນແລ້ວ ເພິ່ນວ່າ ທາງອ້າຍຕຽງວ່າ ດຽວຈັກໜ້ອຍເຮົາຖ່າຍຄລິບແລ້ວຊິແຊັດບອກເພິ່ນ ຢ້ານເພິ່ນບໍ່ຮູ້. ວານນີ້ເພິ່ນບໍ່ໄດ້ເຂົ້າມາເລີຍແຫຼະເນາະ. ບ່າວຊຽງເຂົ້າມາ. ມີແຕ່ບ່າວຊຽງເຂົ້າມາ. ໂອ້ ພີ່ນ້ອງເນາະ ຕອນນີ້ກໍເພິ່ນຍັງຖ້າແສງມາລົງ ພີ່ນ້ອງເອີຍ ຖ້າແສງ ເພາະວ່າຍັງບໍ່ມີແສງ ບໍ່ມີແສງ ແລ້ວກໍບໍ່ມີປູນ ພີ່ນ້ອງເນາະ ປູນກໍຍັງເຫຼືອສອບດຽວ. ເວົ້າງ່າຍກໍອຸປະກອນຍັງທຸກຢ່າງ ຍັງຫຼາຍຢ່າງ ມີຢູ່ກໍຄືເຫັນນັ້ນແຫຼະພີ່ນ້ອງ ມີແຕ່ບລັອກ ແຮ່ ຊາຍ ເສົາ ສາມຢ່າງພີ່ນ້ອງເອີຍ. ໂອ້ ນ້ຳອອກບໍ່ເຊີຍພີ່ນ້ອງເນາະ. ຂຸດລົງໄປອີກນີ້ ຄັນວ່າບໍ່ມີນ້ຳໃຊ້ນີ້ ເອົາໃນນີ້ໃຊ້ນີ້ກໍໄດ້ຈັກນີ້ເນາະ. ຂະໜາດ ຈັກແມັດກໍອ້າຍຂຸດລົງຫະ? ແມັດ 70. ໂອ້ ແມັດ 70. ແມ່ນ ພໍດີໃສ່ແສງສີ່ອັນ. ຈົ່ງໄວ້ 30 ມັນເໜືອ. ມັນ ອັນ ໃສ່ແສງສີ່ອັນນີ້ບໍ່ໄດ້ສວດຂຶ້ນມາຕິ? ສວດເລີຍ. ສວດບໍ່? ເອີ ສວດ 30 ເຊັນ. ອໍ ປົກກະຕິຄັນ 2 ແມັດແລ້ວມັນພໍດີພຽງອັນເລີຍ. ພຽງໜ້າດິນ ຂອງມີສີ່ອັນກໍອັນລະ 50 ເຊັນ. ອໍ ກໍ 2 ແມັດ ສວດຂຶ້ນມາໜ້ອຍໜຶ່ງເນາະ 30 ເຊັນ. ບໍ່ໄດ້. ເສຍ ເສຍ ຄິດວ່າແທງຢູ່ວ່າຊິມາແຕ່ເຊົ້າພຸ້ນ. ແສງຫະ ເພິ່ນບໍ່ມາເລີຍ ເຮັດອັນນີ້ຖ້າ. ຟັງເບິ່ງພຸ້ນແຫຼະ ສວຍໆ ຊັ້ນກໍມື້ອື່ນພຸ້ນບໍ່ຈັກ ຂະແໜງນັ້ນ ຄັນເພິ່ນບໍ່ຄາວຽກກໍສີແລງໆ ສີແລງໆ 2-3 ໂມງພຸ້ນແຫຼະ ຄັນຊິບໍ່ກົວໄດ໋. ບັດຕົວນັ້ນເລິກກວ່າຕົວນີ້ ຄືວ່າບໍ່ມີຫີນເນາະ. ຕົວນີ້ເລິກກວ່າຕົວນີ້ຍັງບໍ່ມີຫີນ ຕົວນີ້ກໍ ບໍ່ມີບໍ່? ຜູ້ໂຊກດີມີ. ເວົ້າເດີ ມຶງເດີ. ດີແຫຼະ ຄົນໂຊກດີແຫຼະມີ. ຮ້ອນແຕ່ເຊົ້າອີ່ຫຼີມື້ນີ້ເນາະ. ສອງມື້ແລ້ວ ວານນີ້ກໍຮ້ອນຄືກັນວ່າທາງນີ້. ຮ້ອນຊ່ວງຊ່ຳນີ້ແຫຼະ. ບໍ່ມີຮອດລົມມື້ວານນີ້ກະ ເຮົາຂຶ້ນໄປທາງພະລານກະ ປາດໂທ້ ຮ້ອນຈົນຊິເປັນວິນ ນັ່ງຢູ່ຮົ່ມໄມ້ ບໍ່ມີຮອດລົມຮອດແຮງ. ຊ່ວງເຊົ້າຄ້າຍໆແມ່ນວ່າ ຝົນຕົກແຕ່ເຊົ້າ. ມາຂຸດຫ້ອງນ້ຳຕອນນັ້ນນະ ອາກາດຄັກອີ່ຫຼີ. ມາຕອນແລງມາແດດ ປາດໂທ້ ຢູ່ບໍ່ຢາກໄດ້ຕິ? ໂຍ ມັນຈະບໍ່ຢາກໄດ້ພຸ້ນແຫຼະ ມັນຮ້ອນ. ພາກັນກິນເຂົ້າກິນນ້ຳແລ້ວບໍ່ຊະ ທຳໄມ? ກິນແລ້ວ. ອໍ ພີ່ນ້ອງເອີຍ ບໍ່ແມ່ນ ມັນຈຳໃນເມືອງນີ້ຄັກຢູ່ ແຕ່ໃຊ້ໄຟ. ມາແລ້ວກໍຈັ່ງຄຸຍນຳທາງອ້າຍຕຽງເພິ່ນ ບອກຖາມເພິ່ນ. ນີ້ເນາະ. ເຮັດຫຍັງທາງນີ້? ເຮັດພິຊ່າງ. ເອົາຄືດອກ ໂທ້ ໂທ້ ຫຍັງ? ກິນເຂົ້າດີດອກ ກິນເຂົ້າດີດອກ. ອ້າວ ມີຂອງກິນບໍ່? ຄືມີແຈ່ວເບີ ມີແຈ່ວ ມີແຕ່ແຈ່ວ. ຂ້າມໄປຕະຫຼາດ. ອະລ່ອຍ. ເປັນແນວໃດອາການ? ອາການບໍ່ດີຂຶ້ນເລີຍຫະ. ມື່ນຢູ່ຕາ. ໃສ່ໄປເບິ່ງ ໄດ້ມາດູຕາ. ເບິ່ງ ຂໍໂທດເດ້. ຍັງຄື ມັນຄືແບບມັນແດງໆ ນ້ຳຕາອອກບໍ່? ເດີ ອັນຈະເປັນມາແຕ່ທີແລກຫັ້ນ ມັນກໍ ມັນບໍ່ໄດ້ມີນ້ຳຕາ ບໍ່ໄດ້ແດງ. ແລ້ວບັດນີ້ຫັ້ນ ມື້ວານນີ້ເບິ່ງວ່າ ແຕ່ຂ້າວພໍ່ຂ້າວແມ່ກໍເວົ້າແລ້ວວ່າ ຂໍອະນຸຍາດໄປ ເຂົ້າໄປຫ້ອງນ້ຳທາງພຸ້ນ. ໂດຍ ແລ້ວໄປເຫັນກົກຢາລະມືນະ ຈື່ອີ່ແມ່ເອົາມາ ເອົາມາໃຫ້ລ້າງໜ້າເດ້. ຕອນຈັ່ງເທື່ອເຈັບຕາ ຈັ່ງເບິ່ງຊິເຮັດລອງເບິ່ງເທື່ອມັນມີແຮງວ່າ ແລ້ວໄປຫຼົກເອົາຢາລະມືນມາ ແລ້ວກໍມາລ້າງຄັກໆ ແລ້ວກໍມາແຊ່ ແລ້ວເອົາມາໃສ່ ມື້ຄືນນີ້ກໍໃສ່ ວານກໍໃສ່ເທື່ອດຽວ ມື້ຄືນນີ້ໃສ່ ແລ້ວຄ່ຳມາໃສ່ເທື່ອໜຶ່ງ ແລ້ວກາງຄືນ ມື້ຄືນນີ້ໃສ່ເທື່ອໜຶ່ງ ແລ້ວມັນເວົ້າ ຂໍອະນຸຍາດ ຕື່ນເຊົ້າມາ ຂີ້ຕາມັນອອກມາ ມັນເປັນສີຂຽວເລີຍເດ້. ເປັນສີຂຽວໆ ແບບເດັກນ້ອຍເຂົາເປັນຫວັດເດ້. ມັນກໍອອກມາ ອອກມາແລ້ວຄືຊິເບົາໆແດ່. ໄຄຂຶ້ນແດ່ບໍ່? ມັນໄຄ ຄືວ່າໄຄຂຶ້ນແດ່ນະ. ແຕ່ມັນ ບັດນີ້ນ້ຳຕາກໍຍ້ອຍອອກ ເວລາເຮົາໃສ່ມັນຊິແສບໆ. ເອົາຢາລະມືນມາແຊ່ລອງເບິ່ງ ເບິ່ງຊິເຮັດໄປທົ່ວທີບ ແລ້ວມາລ້າງຄັກແນ່ ແລ້ວກໍມາແຊ່ ແລ້ວກໍເອົາມາຢອດໃສ່. ແລ້ວບັດນີ້ມັນກໍໄຫຼອອກມາກັບນ້ຳຕາພ້ອມ ໄຫຼອອກມາແລ້ວມັນກໍແສບ. ບັດນີ້ມັນ ຫຼັງຈາກມັນເບິດອັນພິດນ້ຳໂຕນັ້ນໃສ່ແລ້ວ ມັນກໍ ມັນກະເຊົາ ເຊົາກະມື່ນທຳມະດາ ແລ້ວກະນ້ຳຕາກໍຄ່ອຍຊຶມອອກ ຊຶມອອກ ບາດນີ້ເຮົາກໍເອົາຜ້າມາຈ້ຳອອກ ຈ້ຳອອກ ກະຄືຈັ່ງຊິເບົາໆ ນີ້ ມັນບໍ່ໜັກປານໃດ ມັນບໍ່ປວດປານໃດເດ້ ປົກກະຕິມັນປວດໄດ໋. ຢາເຊົາກິນແລ້ວຊະຢາ? ຢາຮະ ຍັງບໍ່ເຊົາ ມື້ຄືນຫາບໍ່ເຫັນຈັກໄວ້ ລືມບ່ອນ ແລ້ວກໍເອົາຢາຕົວລູກຊື້ມາໃຫ້ນີ້ກິນ. ຄັນວ່າມັນໄຄກໍເຮັດແບບເຈົ້າເຮັດຫັ້ນແຫຼະ ຄັນວ່າມັນໄຄ ກໍຊິຫາຢາພວກພື້ນບ້ານນີ້ແຫຼະໃຊ້. ມັນໄປຫາໝໍກໍເບິດ 2-3 ລ້ານແລ້ວ ຍັງບໍ່ເຫັນ ກໍສາທຸບໍ່ໄດ້ປະໝາດດອກ ບໍ່ເຫັນດີຂຶ້ນວ່າ ຊິໄປພາຍອັນຢາລາວນີ້ບໍ່ ວ່າຄິດໃນໃຈ. ໄດ້ຫຍ້າລະມື່ນມັນອຶດຢາກ. ຫຍ້າລະມື່ນ ແມ່ນໄດ້ຫຍ້າລະມື່ນ ຫຍ້າຄິວນີ້ບໍ່? ມັນຄິວໆ ອັນເດ້ ເໝັນໆ ຄິວໆ ກໍ ແມ່ນເຮົາໃສ່ບາດໃສ່ຫຍັງຫັ້ນບໍ່? ແມ່ນ ບໍ່ແມ່ນໄດ້ຫຍ້າຄິວ ແມ່ນ ຄົນລະອັນ ງານໄດ໋. ນີ້ເຮົາກາຍໄປກໍແນມເບິ່ງອັນນີ້ຂຽວໆ ແມ່ນແຫຼະ ແມ່ນເບິດແລ້ວ. ຂຶ້ນຕາມໄຮ່ນາຫັ້ນ. ມັນຄິວໆ ແຫ້ງໆ ແລ້ວມັນເປັນອັນ ຍາມມັນເປັນອັນ ເປັນໝາກ ກໍເປັນໝາກນ້ອຍໆ ຍາວໆ ຄືໝາກຖົ່ວ. ມັນເປັນໝາກຍາວປະມານກະງູເຂົາ. ມື້ນີ້ເຮົາກໍໃສ່ແຕ່ເຊົ້າ ແລ້ວກໍໃສ່ ແລ້ວກໍລ້າງໜ້າ. ແລ້ວບໍ່ທັນໄດ້ໃສ່ຈັກເທື່ອ ແລ້ວກໍໄປຊື້ມັນກ່ອນມາ ແລ້ວກໍມັນວຸ່ນເນາະ ຂີ້ພື້ນຂີ້ໄພ ແລ້ວບໍ່ທັນໄດ້ໃສ່ ໃສ່ແລ້ວນ້ຳຕາມັນໄຫຼອອກ ກໍຕ້ອງຊຶມຢູ່ກ່ອນ. ໂດຍ ໃຫ້ມັນຊຶມເຂົ້າ. ແລ້ວປາກົດວ່າແຕ່ເລີ່ມເປັນມານີ້ ບໍ່ມີນ້ຳຫູນ້ຳຕາ ນ້ຳຕາບໍ່ໄດ້ອອກ ບໍ່ໄດ້ຫຍັງ ຄືວ່າແຫ້ງເຂົ້າຢູ່. ແຫ້ງເຂົ້າຫັ້ນ ບໍ່ມີຫຍັງໄຫຼອອກມາ ແຕ່ວ່າມັນຂັດ. ບັດມາຢອດອັນນີ້ໃສ່ ເພິ່ນວ່ານ້ຳຕາ ອັນນັ້ນ ເວົ້າຂໍອະນຸຍາດ ອັນຂີ້ຕາມັນໄຫຼອອກ ມັນອອກມາແລ້ວກັບນ້ຳຕາພ້ອມເດ້. ໂດຍ ມັນກໍເປັນຄືນ້ຳມູກເດັກນ້ອຍ. ໄດ້ສັງເກດເບິ່ງກໍພໍຮູ້ຢູ່ ມັນຄືແບບນ້ຳຕາໄຫຼອອກ ມີນ້ຳ ມີຫຍັງ ແລ້ວກໍຄືຈັ່ງມີແຮງແດ່ນະ ມັນກໍຊິເບົາໆ ແຕ່ກີ້ມັນຂັດ ຂັດແລ້ວກໍບໍ່ມີໄຫຼອອກ ນ້ຳຕາກໍບໍ່ອອກ ຕື່ນມາມື້ເຊົ້າກໍຢູ່ຊື່ໆ ບໍ່ມີຂີ້ຫູຂີ້ຕາໄປສັງ. ອັນນີ້ຄືຊິວ່າດີ ຍ້ອນມັນໄຫຼ ມັນອອກນຳເນາະ. ຢ້ານແມ່ນສົງໄສ ບໍ່ໄດ້ອອກໃດ ບໍ່ມີຫຍັງ ພຽງໄປລອຍຕື່ນເຊົ້າມາ. ກໍຄືວ່າຊິໄຄໆ ແດ່ນະ ຄືວ່າມັນອອກມາຄືຈັ່ງວ່າໄຄແດ່ເນາະ ຕາຄົນເຮົາເນາະ ລາງເທື່ອມັນກໍມີເກັບສະສົມເນາະ. ແມ່ນ ຄືຊິແມ່ນແບບນັ້ນບໍ່ຈັກ ຄືວ່າຊິໄຄໆ ແດ່ນະ ປວດຫັ້ນນະ. ວ່າຊິໄຄແດ່ ຫາກແຍງແວ່ນມັນກໍຄືວ່າບໍ່ໄດ້ໂປໄດ້ຫຍັງຕາກະ. ດີແລ້ວ ຄັນວ່າມັນໄຄຂຶ້ນ ຟັງເບິ່ງກ່ອນ ລາງເທື່ອວ່າມັນຍົວະຊື່ໆ ບໍ່ຈັກ. ລອງໃສ່ໄປ ຄັນວ່າມັນດີ ຄັນບໍ່ເປັນຫຍັງ. ມັນບໍ່ມີແນວເຮັດແລ້ວເດ້ ໄປຫາໝໍກໍໄປແຫຼະ ສອງເທື່ອສາມເທື່ອ ເພິ່ນເອົາເງິນໃຫ້ໄປຫາກໍໄປແຫຼະ. ໄປຫາກບໍ່ທັນໄດ້ໄປພາຍຕາດອກ. ບໍ່ທັນໄປພາຍຕາ ກໍວ່າໄປພາຍຕາແຫຼະເນາະ ແນວໃຜຊິຮູ້. ໂດຍ ແລ້ວກໍໄປມາເລີຍ ມື້ຊືນນະເມື່ອຍແຮງໆ ມື້ຊືນເມື່ອຍແຮງຂະໜາດ. ມື້ເຮົາບໍ່ໄດ້ມາຫະ. ແມ່ນ ເມື່ອຍແຮງອີ່ຫຼີມື້ນະ ວ່າໂທ້ ຢາກນອນກໍມາ ຢາກນອນແລ້ວກໍນອນ ກໍຫຼັບປິ້ງ ແລ້ວກໍຈົນແຈ້ງແລ້ວຍັງບໍ່ຢາກຕື່ນ. ວ່າກໍບໍ່ປານໃດ ຫາກບໍ່ໜັກສ່ຳມື້ຊືນນະ. ເອົາຊະເນາະ ໄວ້ເບິ່ງ ມາບໍ່? ເອົານິວມາເລີຍ ບຸ້ມໆ ມາ ພີ່ນ້ອງເອີຍເນາະ. ໂທ້ ສັດຈວດໆ ມາ ສັດເຂົ້າຊຸມໄກ່ລາວພໍແຮງ ເຂົ້າຫົວລາວ ລາວຊິໃຫ້ເພິ່ນແປງໃຫ້ລາວໃໝ່ເນາະ. ມາທາງໃດລຸງອາດ? ມາແຕ່ທາງ ເຂົ້າປ່າ. ຮຽບຮ້ອຍ. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ໄດ້ຫຍັງກິນກັບເຂົ້າເຊົ້າ? ກິນແຈ່ວກິນຈຸໄປຊັ້ນແຫຼະ. ກິນແຈ່ວ ຈ້ຳແຈ່ວລະ. ນ້ອງກິນເບິດບໍ່? ບໍ່ມີແນວກິນ. ບໍ່ມີແນວກິນ. ແລ້ວບໍ່? ມີແນວກິນ ກິນແຈ່ວກິນຈຸໄປຊັ້ນແຫຼະ. ບ່າວງາມບໍ່ເຮັດ? ມັນເບິດສີ່ຄົນນີ້ແຫຼະ. ກໍດຽວບ່າວງາມລຸຍຜູ້ດຽວໂຕນີ້. ເຮັດນຳກັນເບິດນີ້ແຫຼະ. ແລ້ວແລ້ວບໍ່ນີ້? ແລ້ວແລ້ວກະໄປຖ້າ ຖ້າເອົາແທ່ງມາແລ້ວກໍລົງໂລດ. ແຕ່ເຊົ້ານີ້ ແຕ່ວານນີ້. ຮະ? ແຕ່ວານນີ້ພຸ້ນ. ເຈົ້າຖາມແບບນີ້ ເຈົ້າບໍ່ມີ ວ່າເຈົ້າຖ່າຍຄລິບ ເຈົ້າບໍ່ມີແນວຖາມ. ສະບາຍດີເດີພີ່ນ້ອງເນາະ ໝົດທຸກຜູ້ທຸກຄົນ. ໂດຍ. ແລ້ວກໍເຈົ້າວ່າຫຍັງ? ເຈົ້າຖາມເພິ່ນ ຈັ່ງວ່າເຈົ້າຮູ້ ເຈົ້າຊິມີແນວຖາມ. ມາຄືມີແນວຖາມໂລດຕິ. ຖ່າຍຄລິບ ໂອ້ ຊິຖາມຫຍັງເດ້ແລ້ວ. ບໍ່ຖາມໝູ່ດິ ຖາມຫຍັງເດ້ຕິ. ອອກມາ ຫາກອອກມາແຕ່ເຮືອນ. ໂດຍ ອອກມາແຕ່ຫາແມ່ເຖົ້ານີ້ເດ້. ເຂົ້າໄປຫາລາວ. ໂດຍ ເຈົ້າບໍ່ເຂົ້າໄປບໍ່? ຍັງ ຂ້ອຍມາພີ້ກ່ອນ. ໂດຍ ເຈົ້າຜູ້ສາວນ້ອຍມາແຕ່ໃສເຈົ້າ? ຫື? ເສື້ອຂາວຫັ້ນນະ. ໂຕ ແຕ່ງໂຕປານຜູ້ສາວນ້ອຍເນາະລຸງອັດ. ແມ່ນບໍ່ລຸງ? ຈັກແລ້ວ. ໜຶ່ງ ພີ່ນ້ອງເນາະ ເອົານີ້ກ່ອນ. ມາເຫິງແລ້ວບໍ່ເຈົ້າ? ມາຫາກະໄດ້ 20 ນາທີ. ເອົາຂະໜົມໃຫ້ທາງລຸງອາດເພິ່ນກ່ອນ. ບໍ່ໄດ້ຊື້ຫຍັງເຂົ້າມາພີ່ນ້ອງເນາະ. ດຽວຟັງເບິ່ງຕອນທ່ຽງ ບາງທີຊິເອົາຂອງກິນເຂົ້າມາໃຫ້ລາວ ພີ່ນ້ອງເອີຍ. ຊິອອກໄປຮ້ານກ່ອນ ສຽງກໍເລີ່ມບໍ່ມີແລ້ວ. ກິນຂະໜົມນີ້ໃສ່ ສຽງບໍ່ມີ. ຍົກເສົາເລີຍບໍ່ມື້ນີ້? ຮະ ລຸງອາດ ພໍໄວ້ກິນກ່ອນ. ບໍ່ຊື້ຫຍັງເຂົ້າມາໃຫ້. ຂະໜົມມື້ນີ້ກະເພິ່ນເຮັດສຸກບໍ່ທັນ ໄປຊື້ເຂົ້າມາຫຼາຍໆ ສຸກບໍ່ທັນ. ຊິຖ້າເອົາກໍດົນ ອັນນີ້ກໍຖ້າເອົາໄດ້ ຈຶ່ງໄດ້ສ່ຳນີ້. ຕອນເຊົ້າເວົ້າເນາະ ເພິ່ນກຳລັງເຮັດ ເຂົ້າໂຮງຮຽນເນາະ ຄົກນົມສາວ ເຂົາເຂົ້າໂຮງຮຽນ ເຮັດນຳບໍ່ທັນເນາະ. ຂ້າມເຂົ້າໂຮງຮຽນແລ້ວບໍ່? ກຳລັງຮຽນໃສ່ຂຶ້ນເລີຍ ທາງມານີ້ແຫຼະ. ໂຮງຮຽນນ້ຳເຜິ້ງ. ແມ່ນບໍ່? ບໍ່ແມ່ນ ທາງເຮົາລົງມານີ້ເດ້. ເອົາ ສຳລັບພີ່ນ້ອງເນາະ ກະທາງຊ່າງເພິ່ນກະຕອນນີ້ກະກຳລັງຖ້າອຸປະກອນ ເວົ້າງ່າຍໆກະເນາະ ຖ້າອຸປະກອນມາພີ່ນ້ອງເອີຍ ຖ້າແຊງເນາະ ຖ້າປູນ. ປູນກໍຍັງມາເທກັນເປື້ອນ. ໂດຍ ສອບດຽວນີ້ບໍ່ພໍຢູ່ແລ້ວ ໄດ້ບໍ່ສາມເສົາ? ສາມສອບເພິ່ນວ່າ ໄດ້ສາມ ຮະ? ຄືວ່າສາມສອບ ສອບໜຶ່ງນີ້ໄດ້ ສອບບໍ່ຍາວ. ຫຶ? ມີບໍ່ຍາວອີກບໍ່ນີ້ກະ? ສະບາຍດີເດີບໍ່ຍາວເນາະ. ບໍ່ແມ່ນບໍ່ເນາະພີ່ນ້ອງເນາະ ບໍ່ຍາວ Channel ເນາະ. ຄົນລະຍາວແລ້ວ ຄົນລະຍາວບໍ່? ອັນນີ້ຍາວຊ່າງ ຍາວຊ່າງ ອັນນັ້ນຍາວຢູທູບເບີ. ຍາວ ຍາວ ຍາວຊ່າງ. ສະບາຍດີບໍ່ນິວເດີບໍ່? ຊື່ລາວຊື່ຍາວ ຊື່ລາວຊື່ຍາວ ອັນນັ້ນຍາວແທ້ໄດ໋ ອັນນະ ອັນນັ້ນຍາວແທ້ ອັນນັ້ນຍາວແທ້ ອັນນີ້ແມ່ນຍາວປອມ ອັນນີ້. ໂອ້ ອັນນີ້ໄປຢືນຂ້າງລາວພຽງບໍ່ ຂີ້ແຮ່ລາວ. ເອົາ ພີ່ນ້ອງ ເວົ້າຫຍອກເວົ້າຫົວກັນເນາະ. ເອົາຊະ ໃຫ້ບ່າວນິວເພິ່ນສານຕໍ່ບາດນີ້ເນາະ. ຮະ ເບິ່ງແລ້ວບໍ່ນ້ຳ? ເບິ່ງແລ້ວ ອອກ ແຕ່ວ່າອັນ ຄັນບໍ່ມີນ້ຳ ຖັງອັນໂຕນັ້ນ ໂຕນີ້ ໂຕນີ້ນີ້ບໍ່ໄດ້ຍ່າງສູບ ປະມັນຂຸດແລ້ວ ແລ້ວກໍປະ ມີແຕ່ຢາກອາບເລີຍ ລົງໄປອາບເລີຍ ໂດດໂລດ. ບໍ່ໄດ້ແລ້ວ ບໍ່ແມ່ນກົບເນາະ. ໂອ້ ກົບນີ້ໂດດລົງໄປແລ້ວຂຶ້ນບໍ່ໄດ້ເດ້ກົບ. ອັນນີ້ຢູ່ໃນສາງເພິ່ນ. ເອົາ ພີ່ນ້ອງເອີຍເນາະ ເຂົ້າມາອັບເດດໃຫ້ພີ່ນ້ອງເບິ່ງຊ່ວງເຊົ້າໆມື້ນີ້ກ່ອນເນາະ. ເອົາ ໂອເຄເດີຊະພີ່ນ້ອງເດີເນາະ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເນາະ ຢາກຊ່ວຍເຫຼືອທາງລຸງອາດພີ່ນ້ອງເນາະ ກໍສົມທົບທຶນພີ່ນ້ອງເອີຍ. ກໍຍິນດີພີ່ນ້ອງເນາະ ຕິດຕໍ່ຫານ້ອງວັດໄຊໄດ້ພີ່ນ້ອງເອີຍ. ໂດຍ ສຳລັບຄລິບນີ້ຂໍລາໄປກ່ອນ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເດີພີ່ນ້ອງເດີ. ຂໍກ່າວຄຳວ່າ ສະບາຍດີ ສະບາຍດີ.